ດຽວມື້ນີ້ຂ້ອຍຊິມາຣີວິວເປັນໜ້າຈໍນ້ອຍໆຕົວນີ້ເນາະ ກໍຄື Screen Mirroring ຫຼືວ່າໂຕ Copy ໜ້າຈໍແຍກໂທລະສັບຂອງເຮົານັ້ນເອງ. ໃນກ່ອງກໍຊິແຖມເປັນຄູ່ມື ສາຍສາກ ແລະກະ MagSafe ມາໃຫ້ເນາະ. ສຳລັບໂທລະສັບທີ່ວ່າບໍ່ມີ MagSafe ກໍສາມາດທີ່ຈະແກະກາວ ແລ້ວກໍເອົາໄປຕິດໃສ່ໂທລະສັບໄດ້ເລີຍ. ໜ້າຈໍຕົວນີ້ເນາະ ມັນຈະໃຊ້ໄດ້ກັບ iOS Android ແລະກະລະບົບ Harmony ເອົາງ່າຍໆກໍຄືໃຊ້ໄດ້ກັບໂທລະສັບ iPhone Samsung ຫຼືວ່າ Huawei ນັ້ນເອງ. ວິທີໃຊ້ງານກະງ່າຍໆເນາະ ໜ້າຈໍມັນຊິມີຂະໜາດນ້ອຍໆເນາະ ສ່ຳກັບ 3 ນິ້ວຂອງເຮົາ. ເຮົາສາມາດທີ່ຈະດາວໂຫຼດຕິດຕັ້ງເນາະ ເວລາເຮົາຊື້ມາໃໝ່ໆ ເຮົາມາເປີດເຄື່ອງ ມັນກະຊິຂຶ້ນ QR ຈັ່ງຊີ້ມາໃຫ້ເຮົາໂຫຼດແອັບມາໃຊ້ນັ້ນເອງ. ແລ້ວເຮົາຄລິກ QR ເຂົ້າໄປ ມັນກະຈະລິງເຮົາໄປທີ່ App Store. ຫຼັງຈາກນັ້ນໃຫ້ເຮົາເປີດແອັບ ແລະເຂົ້າໄປທີ່ເຊື່ອມຕໍ່ຜ່ານ Wi-Fi ເລີຍ. ມັນມີ Wi-Fi ໃນໂຕເນາະ ຈໍນ້ອຍຕົວນີ້. ຫຼັງຈາກນັ້ນ ເວລາເຊື່ອມຕໍ່ແລ້ວ ໜ້າຈໍນ້ອຍໆຕົວນີ້ມັນຈະ copy ໜ້າຈໍໂທລະສັບຂອງເຮົານັ້ນເອງ. ສະນັ້ນມັນຈະແກ້ໄຂເວລາທີ່ວ່າເຮົາໃຊ້ກ້ອງຫຼັງຖ່າຍເຊລຟີຕົວເອງ ຖ່າຍວິດີໂອ ຖ່າຍຮູບຫຍັງຕ່າງໆ ເຮົາກໍສາມາດທີ່ຈະເຫັນຕົວເອງໄດ້ວ່າຕົວເຮົາຢູ່ໃນເຟຣມບໍ່. ເວລາໃຊ້ກໍຊິປະມານນີ້ເນາະ ຄືມັນຈະມີ MagSafe ມາໃຫ້ໃນໂຕຕິດກັບໂທລະສັບເຮົາຢູ່ແລ້ວເນາະ. ເວລາເຮົາກົດຖ່າຍກົດຫຍັງ ເຮົາກໍສາມາດທີ່ຈະກົດຜ່ານຈໍນ້ອຍຕົວນີ້ໄດ້ເລີຍ ຫຼືວ່າຢາກຊູມເຂົ້າຊູມອອກອີ່ຫຍັງກໍແລ້ວແຕ່ເນາະ ຫຼືວ່າຈະດຶງອອກຈາກໂທລະສັບ ບໍ່ຈຳເປັນຕ້ອງໃຊ້ຕິດກັບໂທລະສັບກໍໄດ້ຄືກັນ.